ຜູ້ຊົມໄປຮັບຊົມ ຂີ່ລົດລຽບຕາມເສັ້ນທາງ 12 ປີ ພີ່ນ້ອງ ກໍບໍ່ໄດ້ພາໄປເບິ່ງສະຖານທີ່ທ່ອງທ່ຽວຕ່າງໆ ພີ່ນ້ອງ. ມື້ນີ້ກໍມີ ຫາກໄດ້ເດືອນປາຍໜຶ່ງ ເດືອນປາຍ ຢ່າງຕ່ຳກໍຫົກພຸ້ນແຫຼະ 3 ເດືອນ 3 ເດືອນບໍ່ ຖ້າວ່າຫົກມັນຈັ່ງຊິເຄືອງ ຈັ່ງຊິບໍ່ເຄືອງ. ລາວຫວຽດ ແລ້ວມາຜ່ານທ່າແຂກ ມາຄຳມ່ວນ ແລ້ວກໍຂ້າມໄປຫາຂົວມິດຕະພາບລາວໄທ ເປັນຈຸດຫາປານີ້ ສອງຂ້າງທາງ ເບື້ອງຊ້າຍເບື້ອງຂວາ. ແລ້ວຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ລືມນັນທະວົງ ພີ່ນ້ອງ. ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມ ຂີ່ລົດລຽບຕາມເສັ້ນທາງ 12 ປີ ພີ່ນ້ອງ ກໍບໍ່ໄດ້ພາໄປເບິ່ງສະຖານທີ່ທ່ອງທ່ຽວຕ່າງໆ ພີ່ນ້ອງ. ມື້ນີ້ກໍມີໂອກາດໃຊ້ເວລາວ່າງໆ ຈະຂີ່ລົດຊົມສອງຟາກທາງ ຖະໜົນ 12 ບີ ຈາກທ່າແຂກໄປທາງເມືອງມະຫາໄຊ ແຂວງຄຳມ່ວນນັ້ນເອງ ພີ່ນ້ອງ. ນີ້ ກໍກ່ອນອື່ນຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງຢູທູບ ລືມນັນທະວົງ ພີ່ນ້ອງ. ໃນເມື່ອກ່ອນກໍຊ່ອງນີ້ຈະເປັນຊ່ອງຂອງເພງ AI ມາບາດນີ້ຈະປ່ຽນແບບໃໝ່ ຈະເອົາເປັນແບບວິຖີລາວທົ່ວໄປມາໃຫ້ທ່ານຜູ້ຊົມ. ກ່ອນຈະໄປຕິດຕາມຮັບຊົມ ມື້ນີ້ກໍຕ້ອງໄດ້ເຕີມນ້ຳມັນລົດກ່ອນ ພີ່ນ້ອງ. ນີ້ ມາແວ່ເຕີມນ້ຳມັນຢູ່ນີ້ແຫຼະ ຫຼັກ 6 ເມືອງທ່າແຂກ ແຂວງຄຳມ່ວນນັ້ນເອງ. ພາຍຫຼັງເຕີມນ້ຳມັນເສັດສິ້ນ ກໍໄດ້ສືບຕໍ່ດຳເນີນເດີນທາງຕໍ່ໄປ ພີ່ນ້ອງ. ກໍຈະເປັນການຣີວິວຖະໜົນ 12 ບີ ຈາກທ່າແຂກໄປທາງມະຫາໄຊ ແລະ ໄປດ່ານນ້ຳເພົາຊາຍແດນລາວຫວຽດນັ້ນເອງ. ໂອເຄ ກໍຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ກໍເສັ້ນທາງນີ້ມັນກໍບໍ່ຖືວ່າເປັນຂຸມແຮງ ຮ້າຍແຮງເກີນໄປ ກໍພໍໄປໄດ້ ພີ່ນ້ອງ. ກໍຖືວ່າຢູ່ໃນຊ່ວງຫຼັງຝົນນີ້ ບາງຈຸດບາງບ່ອນກໍຈະເປັນຂຸມເລັກນ້ອຍ ເພາະວ່າຕໍ່ໄປເພິ່ນກໍຈະໄດ້ມີການປັບປຸງສ້າງໃຫ້ມັນດີ ຢູ່ໃນຂອບເຂດເທດສະບານເມືອງທ່າແຂກ ແລະ ອອກໄປເຂດນອກເມືອງ. ກໍມາເບິ່ງພາບບັນຍາກາດໃນຫຼັງລະດູຝົນ ພີ່ນ້ອງ. ກໍມື້ນີ້ກໍເປັນວັນທີ 9 ເດືອນ 11 ປີ 2025 ນັ້ນເອງ ກໍເລີຍວ່າໃຊ້ເວລາວ່າງໆ ກໍຈະພາທ່ານຜູ້ຊົມຮັບຊົມບັນຍາກາດສອງຂ້າງທາງ ແລະ ຖະໜົນຫົນທາງຢູ່ໃນທາງ 12 ບີ ນັ້ນເອງ. ຢູ່ໃນຂອບເຂດທີ່ທ່ານຜູ້ຊົມເຫັນຢູ່ໃນນີ້ ກໍເປັນຂອບເຂດຫຼັກ 6 ທີ່ຂຶ້ນກັບບ້ານດົງມ່ວງໄຂ່ ເມືອງທ່າແຂກ ແຂວງຄຳມ່ວນນັ້ນເອງ ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ກໍຖືວ່າເສັ້ນທາງນີ້ນີ້ກໍສົມຄວນ ພີ່ນ້ອງ ເຊິ່ງເປັນເສັ້ນທາງຫຼັກ ເສັ້ນທາງຍຸດທະສາດໃນການຂົນສົ່ງສິນຄ້າລະຫວ່າງປະເທດ ກໍຄືວ່າ ຫຼືວ່າໄປຫາປະເທດທີສາມ ໂດຍສະເພາະແມ່ນຂົນສົ່ງສິນຄ້າຈາກປະເທດເພື່ອນບ້ານ ປະເທດໄທ ຂ້າມຜ່ານຊາຍແດນມິດຕະພາບລາວໄທແຫ່ງທີສອງ ຜ່ານແຂວງຄຳມ່ວນ ແລ້ວກໍກາຍໄປຫາຊາຍແດນລາວຫວຽດນາມທີ່ນ້ຳເພົາ ພີ່ນ້ອງ. ກ່ອນຈະໄປພຸ້ນກໍໄດ້ມາແວ່ພີ່ນ້ອງ ມາແວ່ຢາມພີ່ນ້ອງຢູ່ບ້ານດົງມ່ວງໄຂ່ກ່ອນ. ນີ້ກໍຖືວ່ານີ້ຄືທ່ານຜູ້ຊົມເຫັນ ກໍເປັນເສັ້ນທາງເຂົ້າສູ່ບ້ານດົງມ່ວງໄຂ່ ເມືອງທ່າແຂກ ແຂວງຄຳມ່ວນນັ້ນເອງ. ນີ້ກໍຖືວ່າບັນຍາກາດຢູ່ໃນເຂດບ້ານນີ້ກໍຖືວ່າສວຍງາມ ພີ່ນ້ອງ ຕາມແບບທຳມະຊາດ. ໂດຍລວມແລ້ວອາຊີບຫຼັກໆແມ່ນເຮັດນາເປັນສ່ວນໃຫຍ່ ແລ້ວກໍບາງຄອບຄົວກໍອາຊີບແບບຄ້າຂາຍ ພະນັກງານ ທະຫານ ຕຳຫຼວດ ກໍແລ້ວແຕ່ ກໍສຸດແລ້ວແຕ່ອາຊີບໃຜມັນ ພີ່ນ້ອງ. ຫຼັກໆກໍແມ່ນເຮັດນາ ເຮັດສວນ ປູກຝັງ ລ້ຽງສັດນັ້ນເອງ. ນີ້ກໍຖືວ່າ ຄືຢູ່ເດີນທາງເມືອງທ່າແຂກ ຫຼາຍຄົນກໍຈະຮູ້ດີ ບ້ານດົງມ່ວງໄຂ່ ເມືອງທ່າແຂກ ແຂວງຄຳມ່ວນ ນັ້ນກໍຄືເປັນວິຖີຂອງລາວ ທີ່ວ່າເປັນອາຊີບນາ. ຖືວ່າໃນຖະໜົນຫົນທາງພາຍໃນບ້ານກໍຍັງເປັນທາງດິນແດງ ພີ່ນ້ອງ ເທື່ອອະນາຄົດອາດຈະມີການຂະຫຍາຍປັບປຸງ ເພິ່ນກໍອາດຈະໄດ້ເຮັດທາງເປັນທາງຍ່າງຂຶ້ນ. ນີ້ ໄປຢາມພີ່ນ້ອງກ່ອນ ພີ່ນ້ອງ ຄືວ່າຢູ່ນີ້ແຫຼະ ໃກ້ໆວັດບ້ານດົງມ່ວງໄຂ່ນັ້ນເອງ ທີ່ວ່າເພິ່ນໄດ້ປະສົບອຸບັດຕິເຫດໃນເກືອບ 2 ເດືອນກວ່າໆແລ້ວແຫຼະ ພີ່ນ້ອງ. ມື້ນີ້ກໍໄດ້ມີໂອກາດໄດ້ມາແວ່ຢາມເພິ່ນວ່າອາການໄຄ ຫຼືວ່າເປັນແນວໃດ. ນີ້ໄປ ບັດນີ້ຜູ້ໄຄກໍຈະໄດ້ລົງລົດແຫຼະ ໄປຢາມເບິ່ງເພິ່ນກ່ອນ ພີ່ນ້ອງ. ນີ້ ແວ່ຢາມພີ່ນ້ອງກ່ອນ ຫຼັງຈາກນັ້ນກໍຈະໄດ້ດຳເນີນເດີນທາງຕໍ່ໄປ. ຍ່າງໄດ້ແລ້ວບໍ່ບັດນີ້? ຍັງ ຍັງນີ້ຫວາ? ໄກແລ້ວດຽວນະ. ຕົວນັ້ນກໍຍ່າງໄດ້ແລ້ວ. ຫຼາຍ. ໂອ້ ຢຽດໄດ້ລະ. ເພາະວ່າເຂົາບໍ່ທັນໄດ້ຍ່າງ ມັນເຄັ່ງຢູ່. ມັນຫາກໄດ້ເດືອນປາຍໜຶ່ງ. ເດືອນປາຍ ຢ່າງຕ່ຳກໍຫົກພຸ້ນແຫຼະ. ເອີ 3 ເດືອນ. 3 ເດືອນບໍ່ ຖ້າວ່າຫົກມັນຈັ່ງຊິເຄືອງ ຈັ່ງຊິບໍ່ເຄືອງ. ນີ້ມັນຍັງເຄືອງຢູ່. ເອີ ແຕ່ມັນຍົກໄປຍົກມາໄດ້ແລ້ວ ສະບາຍ. ເຕັມທີ່ພຸ້ນແຫຼະ ຫົກພຸ້ນແຫຼະ. ເອີ ແຕ່ວ່າເຕັມທີ່ບັດຍາມຟ້າບົດເນາະ. ເອີ ເອົາ ມີສົ່ງອ້າຍ. ມັນຍ້າຍໄປປະມັນ ມັນບໍ່ຍອມລົງ. ຮະ? ບໍ່ລົງມາເລີຍ. ບໍ່ລົງເລີຍບໍ່? ໄປຫອມເຖົ້າຕຸ້ຍລະໄປ. ມາຫາ ມາຫອມເຖົ້າຕຸ້ຍກ່ອນ. ໄດ້ບໍ່ມານອນນຳດຽວເລີຍ. ເອີ. ເອີ ໄດ້ຊະນະ. ຫອມ ບົວ ມາຫອມ ມາຫອມ. ເອົາແຜ່ນດຽວກັນ. ບົວ. ເອົາແຜ່ນກ່ອນ ແຜ່ນດຽວ ແຜ່ນດຽວ. ແປງເພງໄວ້ຕາເພິ່ນກະລຸກ ຕາເລີຍ. ແປ້ງ ຊ່ວຍແປ້ງ ແປ້ງໄປນຳບອກເພິ່ນດູ. ແລ້ວເມືອເສີຍ ເມືອເສີຍ ເມືອໄປທາງໃດ? ເອີ ແປ້ງບໍ່ໄປບໍ່ໄດ້ແປ້ງ ອັນນີ້ເຂົາໄດ້ຫຼິ້ນເຕັມຢູ່. ໄປ ນັ້ນ ໄປ ເອົາ ອັດໄປກ່ອນ ບັດກັບມາຈັ່ງຊິລົມ ຊິໄປນະ. ເອົ້າ ນົນໄປບໍ່? ໄປແທ້ ເອີ ຢາກໄປ ເອີ ຢາກໄປ. ເອົາຊັ້ນ ເຕັມ ໄປພີ່ນ້ອງ ແລ້ວຈຶ່ງມາສົ່ງ ແລ້ວຈຶ່ງໄປສົ່ງ. ໄປ. ໂດຍ ໂດຍ ໂດຍ. ໃຫ້ເຖົ້າຕຸ້ຍໄປສົ່ງພໍ່ອ້າຍກ່ອນ. ເອີຍ ໄປ. ໂອ້ ໂຕ ນັ້ນແຫຼະ. ຢ້ານແຕ່ມັນເຈັບ. ອ້າຍ ແວ່ຊື້ກາເຟນຳໃກ້ໆ ຕົ້ມໝາກນີ້ກັນ. ຊື້ກາເຟບໍ່ນີ້ກັນນະ. ຕົ້ມມັນໄດ້ປິດ. ເປີດເພງມາດັງໆ. ເອີຍ. ວ່ານັ່ງເຝົ້າແຮງ. ໂອ້ ເອີ ນັ່ງເຝົ້າຮ້ານບໍ່? ເອີຍ ເມົາເປົ່າ ເມົາເປົ່າ? ຈ້າ ກາເຟນະ. ຊານົມບະ ບໍ່ແມ່ນຕິດນີ້. ກາເຟ ກາເຟຈອກໜຶ່ງ. ໄອ້ໜຶ່ງເລີຍຈ້ະ. ໄອ້ໜຶ່ງເອົາຫຍັງ? ກາເຟບໍ່? ກາເຟກໍໄດ້ປະ. ກາເຟສອງຈອກ ພໍລະ. ຊາຂຽວຈອກໜຶ່ງອີກລະ. ຊານົມຈອກໜຶ່ງ ພໍດີເປັນສີ່ຈອກ. ເອີຍ ລົງໄປເຮັດຊ່ອຍແລ້ວແປ້ງ ແມ່ຄ້າເລີຍ. ແມ່ຄ້າ. ພາຍຫຼັງສຳເລັດຊື້ກາເຟແລ້ວ ກໍຈະໄດ້ເດີນທາງຕໍ່ພີ່ນ້ອງ ຈະຄ່ອຍໄປຄ່ອຍມາ. ຢູ່ເຂດບ້ານນີ້ມີເດັກນ້ອຍ ຢ້ານມີເດັກນ້ອຍແລ່ນລັດໜ້າລົດພີ່ນ້ອງ ຕ້ອງຄ່ອຍລະມັດລະວັງເຂົ້າໄປໃນເຂດຊຸມຊົນໃນບ້ານຄົນ. ກໍຖືວ່າແບບວິຖີການດຳລົງຊີວິດເຮືອນຊານເພິ່ນກໍຢູ່ແບບນີ້ພີ່ນ້ອງ ຖືວ່າແບບສະບາຍພີ່ນ້ອງ ສະບາຍໆ ຖືວ່າເປັນບັນຍາກາດແບບທຳມະຊາດພີ່ນ້ອງ. ກໍຖືວ່າເຂດນີ້ກໍແມ່ນອາຊີບຫຼັກ ກໍຄືທ່ານຜູ້ຊົມໄດ້ຮູ້ໃນເມື່ອກ່ອນທີ່ທາງຂ້າພະເຈົ້າໄດ້ສະເໜີໄປແລ້ວ ກໍຄືວ່າອາຊີບຫຼັກເຮັດນານີ້ ກໍຖືວ່າມີໄຟຟ້ານຳ ໂດຍລວມແມ່ນໃຊ້ນ້ຳບາດານພີ່ນ້ອງ ຢູ່ໃນບ້ານນີ້ ໃຊ້ນ້ຳບາດານເປັນສ່ວນໃຫຍ່ ວ່າ ຄືທ່ານຜູ້ຊົມເຫັນ. ຕໍ່ໄປນີ້ກໍຈະໄປຮອດຖະໜົນຫຼີກ ຖືວ່າຫຼີກເວັ້ນກາງເມືອງພີ່ນ້ອງ ເພິ່ນ ບັນດາລົດບັນທຸກເພິ່ນກໍຈະມາທາງເສັ້ນນີ້ ເສັ້ນທາງນອກເມືອງນີ້ ແລະ ຫຼັງຈາກນັ້ນເຮົາກໍຈະໄປຊື່ ໄປຕັດໃສ່ເສັ້ນທາງ 12B ຄືທ່ານຜູ້ຊົມເຫັນນີ້ກໍຈະເປັນເສັ້ນທາງຫຼີກກາງເມືອງ ກໍຄືວ່າອອກຈາກຫຼັກ 6 ລັດໄປຫາເຂດຫຼັກ 2 ຫຼັກ 3 ທາງເມືອທາງນະຄອນຫຼວງວຽງຈັນນັ້ນເອງພີ່ນ້ອງ. ລົດບັນທຸກຖືວ່າທ່ຽວທາງເສັ້ນນີ້. ກໍຖືວ່າຖ້າເປັນຍາມຝົນ ຍາມເຮັດໄຮ່ເຮັດນາພີ່ນ້ອງ ສອງຂ້າງທາງນັ້ນກໍຈະເປັນພາບທຳມະຊາດ ພາບທົ່ງໄຮ່ທົ່ງນາທີ່ຂຽວງາມໃນຍາມຝົນນັ້ນເອງ. ຖືວ່າມື້ນີ້ມີໂອກາດດີພີ່ນ້ອງ ທີ່ວ່າໃຊ້ເວລາວ່າງໆ ທີ່ພາທ່ານຜູ້ຊົມມາຮັບຊົມ. ຖືວ່າອາກາດກໍໃຊ້ ແຈ່ມໃສດີພີ່ນ້ອງ ຖືວ່າເຟື້ອໜ້ອຍດຽວ ຖືວ່າແດດຮ້ອນ. ຈະເດີນທາງໄປເລື້ອຍໆ ພີ່ນ້ອງ ເດີນທາງໄປເລື້ອຍໆ ກໍຖືວ່າຄືອີກໜຶ່ງເສັ້ນທາງທີ່ເປັນເສັ້ນທາງຫຼີກກາງເມືອງທ່າແຂກ ແຂວງຄຳມ່ວນນັ້ນເອງ. ກໍພໍມາຮອດຈຸດນີ້ພີ່ນ້ອງນີ້ ທາງເບື້ອງຊ້າຍກໍຈະລ້ຽວທາງໄປເມືອງມະຫາໄຊ ຫາຊາຍແດນລາວຫວຽດ ສ່ວນເບື້ອງຂວານີ້ກໍຈະເຂົ້າໄປໃນເມືອງທ່າແຂກ ແຂວງຄຳມ່ວນເອງນີ້. ມາຮອດຈຸດເສັ້ນນີ້ຖືວ່າ ໂອ້ ເປັນຈຸດສູນກາງລຳລຽງສິນຄ້າຕ່າງໆ ລະຫວ່າງປະເທດ ປະເທດເພື່ອນບ້ານ ຜ່ານທ່າແຂກແລ້ວໄປປະເທດທີສາມ ນັ້ນກໍຄືຫວຽດນາມນັ້ນເອງ. ຄືທ່ານຜູ້ຊົມທີ່ເຫັນຢູ່ໃນນີ້ກໍຈະເປັນເສັ້ນທາງ 12B ນັ້ນເອງພີ່ນ້ອງ. ນີ້ຖືວ່າເປັນລົດທ່ຽວຫຼາຍທີ່ສຸດ ຈະເປັນລົດປະເພດລົດພ່ວງ ລົດ 10 ລໍ້ ແລະ ອື່ນໆ ນີ້ຖືວ່າຫຼັກໆ ກໍແມ່ນລົດຂົນສົ່ງສິນຄ້າບັນທຸກໜັກ ຈະມາຜ່ານເສັ້ນທາງນີ້. ກໍຖືວ່າຢູ່ບັນຍາກາດສອງຂ້າງທາງພີ່ນ້ອງ ກໍເປັນທົ່ງນາ ແລະ ມີເຮືອນຄົນຢູ່ເປັນຈຸດເປັນຈຸດ. ຖ້າວ່າມາຢູ່ກໍຕ້ອງໄດ້ຖົມສູງສົມຄວນພີ່ນ້ອງ ຢ່າງຕ່ຳຕ້ອງແມ່ນລະດັບ 3 ຫາ 4 ແມັດຂຶ້ນໄປ ບໍ່ຊັ້ນຂອບເຂດນີ້ ສອງຟາກທາງເບື້ອງຊ້າຍ ແລະ ເບື້ອງຂວານັ້ນກໍຈະເກີດມີນ້ຳຖ້ວມນັ້ນເອງ. ເປັນຈັ່ງໃດທ່ານຜູ້ຊົມ? ນັ້ນກໍຄືເຫັນບໍ່? ຈະເຫັນລົດສວນທາງວຸ່ນວັ່ນວຸ່ນວັ່ນນະພີ່ນ້ອງ ຖືວ່າບັນດາລົດບັນທຸກໜັກ ຂົນສິນຄ້າທີ່ສົ່ງມາແຕ່ ແກ່ມາແຕ່ຊາຍແດນລາວຫວຽດ ແລ້ວມາຜ່ານທ່າແຂກແຂວງຄຳມ່ວນ ແລ້ວກໍຂ້າມໄປຫາຂົວມິດຕະພາບລາວໄທແຫ່ງທີ 2 ທ່າແຂກນະຄອນພະນົມນັ້ນເອງ. ແຫ່ງທີ 3 ພີ່ນ້ອງ ຂໍໂທດຂໍອະໄພ ທ່າແຂກນະຄອນພະນົມເປັນແຫ່ງທີ 3. ຄືມາຮອດຈຸດນີ້ພີ່ນ້ອງ ໃນຍາມຝົນນີ້ນ້ຳຖ້ວມເກືອບລະດັບ 2 ແມັດນີ້ ທາງເບື້ອງຂ້າງທາງ ຖືວ່າເປັນແມ່ນ້ຳ ຖືວ່າທາງຈຸດນີ້ຖ້າບໍ່ໄດ້ຄູນຂຶ້ນສູງແບບນີ້ ກໍຖືວ່ານ້ຳຖ້ວມໃນລະດູຝົນ. ຖືວ່າເປັນອີກໜຶ່ງບັນຍາກາດແບບມາທ່ອງທ່ຽວທຳມະຊາດທີ່ສວຍງາມພີ່ນ້ອງ ຢູ່ທາງແຂວງພາກກາງຂອງລາວນັ້ນເອງ. ແຂວງຄຳມ່ວນກໍເປັນແຂວງໜຶ່ງທີ່ຕັ້ງຢູ່ທາງພາກກາງຂອງ ສປປ ລາວ ເຊິ່ງເປັນແຂວງໜຶ່ງທີ່ມີສະຖານທີ່ທ່ອງທ່ຽວຕິດອັນດັບໜຶ່ງໃນພາກກາງຂອງລາວນັ້ນເອງ. ເພາະວ່າການທ່ອງທ່ຽວຕ່າງໆ ກໍຈະມີແຫຼ່ງທ່ອງທ່ຽວອື່ນໆ ເປັນຖ້ຳ ເປັນບ່ອນຂີ່ສະລິງ ແລະ ອື່ນໆ ທີ່ຊາວຕ່າງປະເທດທີ່ມານິຍົມ ແລະ ມາທ່ອງທ່ຽວຢູ່ໃນແຂວງນີ້. ນອກຈາກນັ້ນແລ້ວກໍຍັງມີຖ້ຳນາງແອ່ນ, ທ່າຝຣັ່ງ, ຖ້ຳກົ້ນງົວ, ຖ້ຳພາດ, ໜອງປາຝາ, ຖ້ຳປາເສື່ອມ ແລະ ອື່ນໆ ພີ່ນ້ອງ ຫຼາຍ ຫຼາກຫຼາຍບ່ອນ ຖືວ່າມາທ່ອງທ່ຽວລະດັບ 3 ມື້ ຖືວ່າບໍ່ທົ່ວ. ກໍຖືວ່າທີ່ຄືທ່ານຜູ້ຊົມເຫັນ ກໍຈະເປັນບັນຍາກາດໜຶ່ງທີ່ວ່າໄດ້ອີ່ມຕາອີ່ມໃຈ ທີ່ວ່າໄດ້ທ່ຽວກັບທຳມະຊາດ. ຄືທ່ານຜູ້ຊົມເຫັນທາງເບື້ອງຂວາກໍຈະເປັນຜາ ຜາຫີນສູງຊັນ ເຢັນດີພີ່ນ້ອງ. ຖ້າວ່າເຂົ້າໄປໃນຜາເຢັນດີ ຖືວ່າເປັນແບບແອທຳມະຊາດວ່າຊັ້ນຊະ. ວ່າເປັນບາງຈຸດພີ່ນ້ອງ ເປັນບາງຈຸດ ແຕ່ວ່າມັນຍັງເປັນຂຸມເປັນບ່ອນ. ພໍມາຮອດຈຸດນີ້ນີ້ ໄປຊື່ປາຍທາງມະຫາໄຊ ແລະ ຫາດຊາຍແດນເວີດ ສ່ວນລ້ຽວຊ້າຍນີ້ກໍຈະພາທ່ານຜູ້ຊົມມາຮັບຊົມ ຫຼືວ່າຣີວິວເສັ້ນທາງຈາກຖະໜົນ 12B ເຂົ້າໄປຫາຂອບເຂດທ່ອງທ່ຽວຖ້ຳປາເສື່ອມ, ໜອງປາຝາ ແລະ ຫ້ວຍນ້ຳໃສນັ້ນເອງ. ຈະເອົາພາບບັນຍາກາດໃນຍາມແລ້ງ ຫຼືວ່າຫຼັງຝົນພີ່ນ້ອງ. ເດືອນນີ້ກໍຈະເປັນເດືອນ 11 ຢູ່ແຫຼະ. ນີ້ຄືວ່າໃນເມື່ອກ່ອນນີ້ ເສັ້ນທາງນີ້ຍັງເປັນທາງດິນແດງ ມາໃນໄລຍະນີ້ໃນປີ 2025 ກໍຖືວ່າເພິ່ນກໍໄດ້ມີການປັບປຸງເສັ້ນທາງ ແລ້ວກໍໄດ້ປູຢາງເປັນທີ່ຮຽບຮ້ອຍ. ກໍຖືວ່າເຂົ້າໄປຊົມໄປທ່ອງທ່ຽວໃນຂອບເຂດບໍລິເວນນີ້ ຖືວ່າສະບາຍເລີຍຕອນນີ້. ເປັນທາງຢາງຈົນຮອດພຸ້ນພີ່ນ້ອງ ຮອດຖ້ຳພະ ຖ້ຳປາເສື່ອມ. ຖືວ່າມີບ້ານຄົນຢູ່ໃນນີ້ກໍຫຼາຍບ້ານພໍສົມຄວນພີ່ນ້ອງ ບໍ່ຈະວ່າເປັນບ້ານນານິຍົມ, ບ້ານນາຄັງຊ້າງ, ບ້ານນາເສ, ບ້ານດອຍນາເສ ປະມານນີ້ນະ ຫຼາຍໆບ້ານພີ່ນ້ອງ. ເຂົ້າໄປໃນນີ້ຖືວ່າປະຊາຊົນກໍໄດ້ມີຜົນປະໂຫຍດໃນການທ່ຽວເສັ້ນທາງນີ້ໄປມາໄດ້ສະດວກ. ໃນຍາມຝົນ ຄືສອງຂ້າງທາງເບື້ອງຊ້າຍ ແລະ ເບື້ອງຂວານີ້ກໍຈະເປັນບ່ອນຫາປາຂອງປະຊາຊົນຊາວເມືອງທ່າແຂກພີ່ນ້ອງ. ກໍນີ້ຄືວ່ານ້ຳຖ້ວມນະ ເປັນທະເລນະພີ່ນ້ອງ ເປັນທະເລທັງສອງຂ້າງທາງ. ຖ້າວ່າທາງບໍ່ສູງກໍນ້ຳຈະຖ້ວມເຊັ່ນກັນຈຸດນີ້. ໃນທາງເບື້ອງໜ້າກໍຈະເປັນຜາຊັນທີ່ວ່າເຮົາໄດ້ມາທ່ອງທ່ຽວມາຮັບຊົມພີ່ນ້ອງ. ຖືວ່າມາຊົມມາເບິ່ງນີ້ກໍຖືວ່າເປັນສິ່ງໜຶ່ງທີ່ແບບສວຍງາມນະ ຂີ່ລົດເລາະກໍຍັງງາມພີ່ນ້ອງ. ເປັນຈຸດຫາປາໃນສອງຂ້າງທາງເບື້ອງຊ້າຍເບື້ອງຂວາພີ່ນ້ອງ. ກໍຖືວ່າເປັນການປູຫີນເປັນທີ່ຮຽບຮ້ອຍນີ້ ຖືວ່າລົດຈັກ ລົດໃຫຍ່ ລົດເກັງໄປມາໄດ້ສະດວກພີ່ນ້ອງ. ນີ້ຄືທ່ານຜູ້ຊົມເຫັນຢູ່ໃນນີ້ ເຊິ່ງວ່າທາງເສັ້ນນີ້ເພິ່ນກໍໄດ້ປູຢາງສຳເລັດໃນກ່ອນຝົນ ຄືວ່າສຳເລັດໃນຊ່ວງເດືອນ 5 ຫຼືວ່າເດືອນເມສາ ເດືອນພຶດສະພາພີ່ນ້ອງ ປະມານຊ່ວງນີ້ ເດືອນ 5 2025 ນັ້ນເອງ. ກໍຖືວ່າໃນນີ້ຍັງຈະມີບ້ານຄົນເປັນຈຸດເປັນຈຸດພີ່ນ້ອງ ທາງເບື້ອງຊ້າຍເບື້ອງຂວາ. ໄປທຽບແລ້ວຖືວ່າບ້ານຄົນກໍຍັງຢູ່ເປັນກະແຈກກະຈາຍ. ໃນອະນາຄົດ ໃນເມື່ອເສັ້ນທາງດີມາເປັນແບບນີ້ແລ້ວ ກໍອາດຈະມີເຮືອນມາຢູ່ຕື່ມອີກ. ແຕ່ໂດຍລວມແລ້ວໃນຂອບເຂດບໍລິເວນດັ່ງກ່າວນີ້ ກໍສ່ວນຫຼາຍຈະເປັນສວນມັນ ໄຮ່ນາ ປະມານນີ້. ຈະເປັນເມືອງພັກເມືອງຜ່ອນ ກໍໄດ້ມີຜູ້ຄົນທີ່ມາຢູ່ສວນຢູ່ຂອງຕົນເອງ. ນີ້ຄືທາງເບື້ອງຂວາ ເບື້ອງຂວານີ້ກໍຈະເປັນທົ່ງນາ. ໃນຈຸດນີ້ເພິ່ນກໍໄດ້ມີການເກັບກ່ຽວເຂົ້າເປັນທີ່ຮຽບຮ້ອຍແລ້ວ ກໍຖືວ່າຄືທ່ານຜູ້ຊົມໄດ້ເຫັນຢູ່ໃນປັດຈຸບັນນີ້. ສວຍງາມພໍສົມຄວນພີ່ນ້ອງ ກໍຖືວ່າເປັນອີກໜຶ່ງບັນຍາກາດທີ່ນຳເອົາພາບວິດີໂອທີ່ບາງຄົນອາດຈະຍັງບໍ່ທັນໄດ້ເຫັນ ແລະ ບາງຄົນກໍອາດຈະໄດ້ເຫັນ ໂດຍສະເພາະແມ່ນຊາວເມືອງທ່າແຂກ ບາງຄົນກໍຍັງບໍ່ໄດ້ໄປພີ່ນ້ອງ ເປັນບາງຄົນ ພາຍຫຼັງທີ່ວ່າເພິ່ນເຮັດທາງຢ່າງສຳເລັດມາແລ້ວນີ້ ກໍເລີຍວ່າມື້ນີ້ມີເວລາວ່າງໆ ທີມງານຊ່ອງຢູທູບ ລືມນັນທະວົງ ກໍໄດ້ນຳເອົາບັນຍາກາດເສັ້ນທາງດັ່ງກ່າວມາໃຫ້ທ່ານຜູ້ຊົມ ເພື່ອຈະໄດ້ສຶກສາໄປກ່ອນວ່າຈະໄປທ່ອງທ່ຽວໃນຂອບເຂດນີ້ ເຊັ່ນ ຖ້ຳບິ້ງ, ຖ້ຳປາຝາ, ຖ້ຳປາເສື່ອມ ແລະ ຫ້ວຍນ້ຳໃສນັ້ນເອງ. ນີ້ຄືທາງເບື້ອງໜ້າພີ່ນ້ອງ, ລ້ຽວຊ້າຍກໍຈະໄປທາງຖ້ຳປາເສື່ອມ, ຖ້ຳປາຝາ, ສ່ວນໄປຊື່ນີ້ກໍຈະໄປເຂດຫ້ວຍນ້ຳໃສພີ່ນ້ອງ. ອອກຈາກນີ້ໄປກໍຈະເປັນທາງດິນແດງ, ຈະຄ່ອຍໄປຄ່ອຍມາຈຸດນີ້ ເປັນທາງດິນແດງ. ຖ້າວ່າເປັນລົດເກັງນີ້ໃນຊ່ວງນີ້ ໃນຄືເດືອນ 11 ມື້ນີ້ກໍເປັນວັນທີ 9 ເດືອນ 11 2025 ບໍ່ແນະນຳໃຫ້ເອົາລົດເກັງເຂົ້າມາ. ຈະເປັນລົດກະບະ ກໍໂອເຄ ພໍມາໄດ້ພີ່ນ້ອງ. ຖ້າເປັນລົດເກັງບໍ່ແນະນຳ ເປັນຂຸມ ຍັງເປັນຂຸມເລິກຢູ່ພີ່ນ້ອງ ເພິ່ນຍັງບໍ່ໄດ້ແປງ. ຍັງເປັນກະຟຶບກະຟາບຢູ່ ເພາະສະນັ້ນຄ່ອຍໄປຄ່ອຍມາ ໃນຂອບເຂດບໍລິເວນນີ້. ນ້ອຍຜິດປົກກະຕິ. ນີ້ມານອນຢູ່ຫັ້ນ ມານອນລັດໜ້າພຸ້ນ ນອນລັດໜ້າ. ມັນກໍບໍ່ໄດ້ຄືໝາຢູ່ບ່ອນອື່ນ ກໍນອນຢູ່ຮົ່ມນີ້ ນອນຢູ່ຮົ່ມນີ້ ຮົ່ມໜ້ອຍດຽວມັນກໍນອນຢູ່ຮົ່ມ ແມ່ນບໍ່? ໂຕອື່ນມັນນອນຕາກແດດໄດ໋ ມີແຕ່ອອບໂລດນະແຖວນີ້ໄດ໋. ນ້ຳໃສແລ້ວ ລົງຫຼິ້ນນ້ຳ. ມາຮອດຈຸດນີ້ຄືທ່ານຜູ້ຊົມຄຸ້ນໆຫູມາໃນເມື່ອກ່ອນນີ້ ກໍຄືວ່າເຂດນີ້ຈະເປັນເຂດຫ້ວຍນ້ຳໃສ ເອີ້ນວ່າສະຖານທີ່ທ່ຽວຊົມຕາມລະດູພີ່ນ້ອງ. ນີ້ກໍຖືວ່າຍາມຝົນນີ້ນ້ຳເຕັມນ້ຳໃສ ແຕ່ວ່າມາຍາມແລ້ງຄືວ່າແບບນີ້ນ້ຳຂາດສາຍຂາດຫ້ວຍເລີຍພີ່ນ້ອງ ເພາະວ່າມັນເປັນຊ່ວງສັ້ນຢູ່ໃກ້ກັບໜ້າຜານັ້ນເອງ ບໍ່ມີນ້ຳຈັກໜ້ອຍພີ່ນ້ອງ. ເອີ້ນຢ່າງໜຶ່ງວ່າເປັນສະຖານທີ່ທ່ອງທ່ຽວຕາມລະດູ ຄືວ່າຍາມແລ້ງບໍ່ມີນ້ຳ ຍາມຝົນຈຶ່ງມີນ້ຳຈຸດນີ້. ກ່ອນອື່ນຕ້ອງຂໍຂອບໃຈ FC ທຸກຄົນທີ່ສະໜັບສະໜູນຊ່ອງຢູທູບ ລືມນັນທະວົງ ທີ່ຈັດສັນສ້າງສາສັນຫາມາໃຫ້ທ່ານຜູ້ຊົມໄດ້ຮັບຊົມພີ່ນ້ອງ ໂດຍການປ່ຽນຈາກຄອນເທັນແບບສະໄຕລ໌ເພງມາ ບາດນີ້ຈະປ່ຽນມາເປັນແບບທ່ອງທ່ຽວວິຖີລາວທົ່ວໄປນັ້ນເອງ. ຈັ່ງໃດກໍຕ້ອງຂໍຂອບໃຈທັງ FC ເກົ່າ ແລະ FC ໃໝ່ທີ່ຈະມາຮັບຊົມໃນຊ່ອງຢູທູບ ລືມນັນທະວົງ ນີ້ເດີທ່ານຜູ້ຊົມ. ພໍແຕ່ວິດນັ້ນມາກໍຈະມາເຫັນທາງເບື້ອງໜ້າ ກໍຈະເຫັນເປັນແບບຜາຄືເກົ່າພີ່ນ້ອງ. ພູຜານະ ຖືວ່າທຳມະຊາດງາມ ງາມຕາ. ກໍຂີ່ລົດຈັກມານີ້ຄ່ອຍມາພີ່ນ້ອງ ຄ່ອຍຊົມຄ່ອຍທ່ຽວມາ ໂອ້ ຄັກໆໆ ຖືວ່າງາມຫຼາຍ ໄດ້ອາກາດສົດພີ່ນ້ອງ. ງາມໆ ນີ້ຈະລ້ຽວຊ້າຍ ບາດນີ້ເຂົ້າໄປທາງບ້ານນານິຍົມ. ນານິຍົມນີ້ເນາະ ນານິຍົມນາຄັງຊ້າງນີ້ ຄືທາງເບື້ອງຂວາມື ເຫັນບໍ່ ທີ່ເປັນສວນມັນທີ່ຢູ່ຕີນຜານັ້ນເອງ. ໂອ້ ງາມອີ່ຫຼີພີ່ນ້ອງ ແຕ່ວ່າມາຮອດຈຸດນີ້ນະ ບັດທາງກໍບໍ່ໄດ້ຍາກ ເຖິງວ່າຈະເປັນທາງດິນແດງ ແຕ່ບໍ່ໄດ້ຍາກປານໃດ. ວັດນານິຍົມໄປທາງຊື່ເລີຍ ທາງດຽວກັນນີ້ຫວາ. ແມ່ນ ທາງນັ້ນໄປວັດດອຍນາສີ ດອຍນາສີ. ຕູ້ຂ້ອຍຢູ່ແຖວຕຸ້ຍກໍຍັງເຄີຍມາກັບເຈົ້າພໍ່ຄົວບາງ ພີ່ນ້ອງຄົວບາງທາງເຮົາ. ມາທາງນີ້ແຕ່ຕອນໂນ້ນເລີຍ ໄປຖ້ຳປິງຕອນນັ້ນນະ. ເອີ ທາງໄປຖ້ຳປິງ ຖ້ຳປິງໄປແຕ່ຕອນນັ້ນແຫຼະ. ຂາວມາລ້ຽວຊ້າຍຕະຫຼອດ. ຂາວມາລ້ຽວຊ້າຍຕະຫຼອດ. ເອີ ສອງໂຄ້ງເນາະ. ຄັນລ້ຽວຂວາແລ້ວເຂົ້າບ້ານເຂົາ. ບ້ານນານິຍົມເຂົ້າທາງນີ້ຫວາ? ເຂົ້າທາງນີ້ ທາງນີ້ເລີຍ ທາງນີ້ກັບທາງຫຼັງບ້ານ ຫຼັງບ້ານ. ໄປໃສດົນ? ແມ່ນຢູ່ບໍ່ ດົນບໍ່? ພາກູໄປຫຼິ້ນຢູ່ບໍ່ເດີ? ເປັນຈັ່ງໃດທ່ານຜູ້ຊົມ? ນັ້ນກໍແມ່ນເປັນການນຳສະເໜີຣີວິວເສັ້ນທາງແຕ່ເມືອງທ່າແຂກ ເຂດເທດສະບານເມືອງທ່າແຂກ ມາຕາມເສັ້ນທາງ 12B ແລ້ວເຂົ້າມາທາງຖ້ຳປາຝາ ຖ້ຳປາເສື່ອມເນາະ ຫ້ວຍນ້ຳໃສນັ້ນເອງ. ສະພາບເສັ້ນທາງໃນຫຼັງຝົນກໍຄືທ່ານຜູ້ຊົມເຫັນຢູ່ໃນຜ່ານມານັ້ນ. ວ່າມາຮອດນີ້ການນຳສະເໜີວິດີໂອກໍຂໍຈົບພຽງເທົ່ານີ້ ພົບກັນໃໝ່. ທີມງານຊ່ອງຢູທູບ ລືມ ນັນທະວົງ ຈະນຳເອົາສະຖານທີ່ທ່ອງທ່ຽວ ແລະ ອື່ນໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປ. ຂໍລາກ່ອນ ບາຍບາຍ.